ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນເດີ ມາກິນຕຳໝາກຫຸ່ງ ຮອບດຶກ ມາແກງ ແລ້ວກະທອດໄຂ່ພີ່ນ້ອງເອີຍ. ເຈົ້າຂອງບ້ານບໍ່ຢູ່ ກໍຖືວ່າເຮົາຄອບຄອງເນາະ ເອື້ອຍນາງ. ແມ່ນ. ເຮົາເຝົ້າເຮືອນເນາະ ເອື້ອຍນາງເນາະ. ແລ້ວກໍເຮັດ ຕູ້ບໍ່ໄດ້. ສະບາຍດີພີ່ນ້ອງ ສະບາຍດີ ມາກິນຕຳພີ່ນ້ອງ ກິນຕຳ ຕຳກະປູ ໃສ່ບັກຫຸ່ງ. ຂ້ອຍລະຄ່ຳລະ ຂ້ອຍຢຸດກິນລະພີ່ນ້ອງ. ດີໆໆໆ ຢູ່ເດີລະ ຂ້ອຍຢ້ານເດີ ແລ້ວເຮົາເປດກັນເປັນແບບນີ້. ຂ້ອຍມາຢູ່ນີ້ ນ້ຳໜັກຂ້ອຍລົງ ຂ້ອຍຢ້ານຂ້ອຍອ້ວນຂຶ້ນອີກຢູ່. ຊື້ນັ້ນຊື້ມາເຮັດອັນນັ້ນນີ້ ກໍຢິບໃສ່ປາກ ຢິບໃສ່ປາກຫັ້ນນະ. ຫາກແຕ່ວ່າມື້ນີ້ຫັ້ນ ປາກົດວ່າບໍ່ໄດ້ກິນເຂົ້າ ກິນແຕ່ເສັ້ນ ຜົວຊື້ອັນນັ້ນເດມາໃຫ້ ລາບຊີ້ນຈະກິນ ລາບຊີ້ນກິນໜ້ອຍດຽວ ກິນໜ້ອຍດຽວ. ຖາມລາວນີ້ເດ້ ເຈົ້າບໍ່ໄດ້ຢູ່ເນາະ ເຈົ້າບໍ່ໄດ້ຢູ່. ບໍ່ມີຫຼັກຖານເລີຍ ເນາະ ຢ້ານເຂົ້າບໍ່ພໍກິນ ນົກກໍໃສ່ໄປຊື້ເຂົ້າແດ່. ເວລາເຮົາຊິກິນແລ້ວ ເຮົາລຸກໄປຫັ້ນໄປນີ້ແຫຼະ ມັນເປັນອັນອີ່ມຫັ້ນນະ. ແລ້ວ ຕອນຢາເລີຍ ຄັນຈະກິນ ຢ້ານນີ້ນະ ໄປຫຍອກ ໄປຫຍອກ ຈື່ໄດ້ ຂັດກະນົມຂັດກຸດໂລດ ນີ້ນະເດ້. ເພິ່ນບໍ່ຢູ່ພີ່ນ້ອງ ເພິ່ນໄປຮ້ານອາຫານ ແລ້ວເພິ່ນກໍຊວນໄປຢູ່ ແຕ່ວ່າອົ້ນບໍ່ໄປ ໜຶ່ງມາຕົວເອງກໍບໍ່ໄດ້ກິນເຫຼົ້າກິນເບຍເນາະ. ມື້ນີ້ເພິ່ນກໍໄປລ້ຽງກິນກັນຢູ່ຮ້ານອາຫານພຸ້ນແຫຼະ. ລົດ ຕົ້ມອັນນະ ເຮົາກໍເທໃສ່ຖົງນີ້ເນາະ ເອົາເຂົ້າຕູ້ແຊ່ໄວ້ມື້ອື່ນອຸ່ນ. ປຸງເປັນຄືເກົ່າ ຍັງອີກໄດ໋ອັນນັ້ນ. ອັນນີ້ໂຕນີ້ນ້ຳຕົ້ມເຂົ້າປຽກບໍ່ແລະ ນ້ຳຊຸບກິນກັບລາບເດ້. ເລືອດຢູ່ໃສລະ ຕັກມາກິນໄດ້ໄໝ ກິນກັບຕຳບັກຫຸ່ງ ປີ້ງນົມ ທອດໄຂ່ ຕຳບັກຫຸ່ງ. ເພິ່ນຄ່ອຍໄດ້ຜ່ານັ້ນນະ ແຕ່ເຂົາຕັດເອົາອອກກິນ ອັນນັ້ນ ໄລ່ຕ່າງຫາກໄດ໋ ຕັດເອົາທາງຫຼັງນີ້ ຍັງບໍ່ໄດ້ໄລ່ເງິນກັນ ເຂົາຍັງຊິເອົາຫຼັກແດນມາຝັງຢູ່. ຕາຍແລ້ວ. ຂ້ອຍນະບອກເພິ່ນວ່າ ຈັກຊິຟັງບໍ່ຟັງອີນາງ ຄິດໃສ່ຍາມບໍ່ມີແດ່ເດີ ຂ້ອຍບອກເພິ່ນ. ສຸກເປັນຍົດເປັນຍົດ ແບບວ່າຊີວິດມັນຕ້ອງມີສຸກ ແລ້ວກໍມີທຸກນະ. ບໍ່ ຕອນສຸກກໍສຸກ ຄືຊິບໍ່ທຸກເລີຍ. ບໍ່ ຕັດໂລດ ລາວກໍເຄີຍແບບໂຕນີ້ມາແລ້ວ ສຸດທ້າຍມັນກໍຍັງມາເປັນແບບເກົ່ານະ ລອງເຊື່ອເດີ. ວົງຈອນຊີວິດ ວົງຈອນຊີວິດຂອງໃຜຂອງມັນເນາະ ພີ່ນ້ອງເນາະ. ເຮົາກໍບອກວ່າບໍ່ໄດ້ ເຮົາກໍ ມື້ອື່ນນະ ຈັກລາວໃຫ້ເຮັດຫຍັງມື້ອື່ນນະເບາະ? ຄຸກຄາ ຕອນເຊົ້າອີຫຼີກໍບໍ່ໃຫ້ເມືອ ນາງຫຼີກໍມາ ພີ່ນ້ອງກໍອຸ່ນບໍ່ໄດ້ຖ່າຍຄລິບເນາະ. ເອົາໄປເນາະ ໄປ ໄປນຳກັນກັບເອື້ອຍເພິ່ນນັ້ນແຫຼະ. ເພິ່ນງົງແລ້ວບໍ່ໃຫ້ເຂົາເມືອຫຍັງ ເຂົາງົງຢູ່. ເອົ້າ ຊິແມ່ນຫ້ອງເກັບຂອງນີ້ເດ້ ມື້ອື່ນນີ້ບໍ່ແມ່ນບໍ່? ມາກໍໄດ້ ກໍໄດ້ໄປ ຢ້ານເຂົາລົງມາຊ້າຫຼືອີ່ຫຍັງ. ເອົາ ເຈົ້າກໍຊ້າອີ່ຫຼີແຫຼະ ເວົ້າເມືອຊື້ຂອງແປັບດຽວແລ້ວກໍເພິ່ນວ່າຕັ້ງເທົ່າໃດຊົ່ວໂມງ. ເຮົາຈະກິນ ຖ້າມັນງັດບໍ່ໄດ້ໂດມິໂນ ບໍ່ ໂດມິໂນເບິ່ງ ໃນບາດດຽວໄດ້ນີ້. ນັ້ນໆຕິ ໂດມິໂນ ຍັງມາຂ້າໄປຫາຫົກໄປ ເບິ່ງ ນັ່ງກິນມື້ນັ້ນ ນ້ອງແຊງນີ້ ໄປຍັງ ສ້າງແລ້ວບໍ່? ທາງປາສາຫຼວງເດ້. ນ້ອງແຊງເນາະເພິ່ນ ນ້ອງແຊງຫຼືວ່ານ້ອງສະຫວາດ ຕະກີ້ກໍເອີ້ນນ້ອງແຊງ ນ້ອງແຊງ. ເຈົ້າໄປເຮັດວຽກໃນໃສຊະ? ເຮັດຫຍັງເດ້? ຂາຍເຄື່ອງ ຂາຍນັ້ນ ຂາຍເຄື່ອງ ສົ່ງເຄື່ອງ ຂາຍເຄື່ອງ. ສ່ວນຫຼາຍກໍງານສົ່ງໜັກ ປະເພດເຮົາເອົາເຄື່ອງແບບນີ້ ແບກຫາມແຫຼະ ແບບຄືອັນນ່າ ຜົວໝູ່ຂ້ອຍຄືກັນ ລາວມາເຮັດວຽກຂາຍກະໂລນຳວຽກຫັ້ນນະ. ໂອ້ຍ ເດືອນໜຶ່ງ 4 ລ້ານນະ ບໍ່ໄດ້ພັກຈັກມື້ ເມື່ອຍໆ ໄປຕັ້ງແຕ່ 7 ໂມງ 5 ໂມງເຄິ່ງຈັ່ງເລີກ. ຕອນກະໂລມັນມາເນາະ ມັນກໍຫຼາຍ ເອົາຍໍໄວໆໆ ບັດມັນ ເຂົາຊື້ອີກກໍຍໍຂຶ້ນໄວໆ. ກະໂລກໍໜັກໄດ໋ ກະໂລ ມັນເປັນ ເຈົ້າຄືເບິ່ງກະໂລ ມັນເປັນປູນເປັນຫຍັງຍໍໜັກໄດ໋. ຜົວນາງເມືອງເພິ່ນ ຢ່າບັດນີ້ ຢ່າແລ້ວໄປເຮັດວຽກຢູ່ບໍລິສັດສົ່ງເຄື່ອງ. ໜັກໄດ໋ ກະໂລນີ້ມັນວ່າ ບໍ່ໄຫວ. ເປັນປູນບໍ່ ເຂົາວ່າເປັນເຄື່ອງກໍ່ສ້າງ. ກິນຢາບໍ່? ຢາຫຍັງ? ຢາດີໄຂ້. ຢາດີໄຂ້ ຢາຕົວເຈົ້າຂອງ. ແມ່ນຫຍັງ? ຮະ ປ່ຽນ ລົດ ລູກ ລົດ ສູ້ໄປແຫຼະ ໄປຕົວນີ້ ລົດ ເດືອນເທົ່າໃດ? 5 ລ້ານ 6 ລ້ານ. ກໍໄດ້ສູງເລີຍ ແຕ່ວ່າເຂົ້າກໍກິນນຳເຂົານະ. ນີ້ແຫຼະ ມີວັນແບບນັ້ນ ເຮົາບໍ່ຂາດສອງມື້ ເຮົາກໍໄດ້ເງິນພິເສດເປັນ 5 ແສນ ແລ້ວ ເດືອນໜຶ່ງເຮົາວ່າຂາດສອງມື້ 5-6 ລ້ານພຸ້ນນະ ກຸ້ມກິນແລ້ວ ກຸ້ມກິນ ແຕ່ວ່າ ອັນວ່າເຮົາບໍ່ໃຊ້ອັນນັ້ນນະ ໄປ ບັດນີ້ໄປ ແບບ ປະຢັດ ບໍ່ໃຊ້ແບບ ບໍ່ເກືອ ກິນເບຍ ບໍ່ຟຸມເຟືອຍ ບໍ່ຟຸມເຟືອຍ ເຈົ້າກໍບໍ່ໄດ້ກິນລະຫວາ? ກິນ ກໍກິນ ແຕ່ກິນບໍ່ຫຼາຍ ເຮົາເຮັດວຽກເມື່ອຍນະ ມັນກໍຕ້ອງມີກິນແຫຼະເນາະ ມີກິນ ມື້ໃດເມື່ອຍໆ ກິນເຂົ້າໄປ ຄືວ່າມີແຮງແທ້ລະ ກິນໜຶ່ງແລ້ວຢາກກິນຫຼາຍ ມັນໜັກມີໝົດດອກຄົນເຮົາຫາ ພະຍາຍາມໃຫ້ອັນ ກິນລາບຊີ້ນກໍວ່າແກ້ຄາວ ເຮັດວຽກພັດແກ້ເມື່ອຍ ເຂົາວ່າ ມັນຫຼາຍແນວ ຫຼາຍ ແຕ່ຢ່າເກີນ ເຮົາຮູ້ເດ້ ເຮົາຫາເງິນແບບ ອາບນ້ຳ ເຮົາທຸກເດ້ ເຮົາຮູ້ເດ້ ເພື່ອຈະໄດ້ເງິນເນາະ ເພື່ອຈະໄດ້ເງິນ ຮູ້ເດ້ ເຮົາເຮັດວຽກທຸກນະ ໄປກິນເບຍຢູ່ນະ ວ່າໃຫ້ຕິບຜູ້ສາວກິນເບຍ ເຂົາວ່າ ບໍ່ມີເລີຍ ບໍ່ມີ ເປັນຫຍັງກໍໄດ້ ບໍ່ມີ ສ່ວນຫຼາຍຊິໄປກິນກັບໝູ່ແບບວ່າ ມຶງກວດສອງກວດເນາະ ໄປໃຫ້ຕິບຜູ້ສາວວ່າຕິ ບໍ່ມີ ຕົວນີ້ເປັນຫຍັງກໍໄດ້ ອ້າຍອຸ້ຍລາວແຮ່ງເປັນສາຍສືບໃຫ້ຂ້ອຍ ເມື່ອເດ້ ມຶງໃຫ້ 100,000 ດ້ວຍຫວາ ບໍ່ບອກຫວາ ອັນນີ້ບໍ່ມີ ເປັນຫຍັງກໍໄດ້ ເວົ້າຕົງໆ ເປັນຫຍັງກໍໄດ້ ເພື່ອຫາເງິນເພື່ອຊິໄດ້ ສາບານຕໍ່ດອກໄຟໂລດຕິ ດອກໄຟໂລດຕິ ອີ່ຫຼີ ບໍ່ຫາເງິນຍາກເດ້ ຫາເງິນເພື່ອຊິໄດ້ ໝູ່ໃຫ້ເຮົານະ ເວລາໄປສົ່ງເຄື່ອງ 10-20 ພັນ ເຮົາກໍດີໃຈແລ້ວ ແມ່ນລະ ເອົາຫົວ ຫົວຫຍັງນີ້ ເຈົ້າກໍໄປເງິນຢູ່ຫຼາຍລ້ານ ເອີຍ ແຮ່ງຂະນວນຈຸດໄຟຢູ່ ເຂົາບໍ່ໄດ້ໄປແຕ່ດົນແລ້ວໃນເວລານີ້ ເບິດງານອີ່ຫຼີລະ ບາງທີລາວເວົ້າອ້ອນໆ ເຈ້ເມືອແຕ່ດົນແລ້ວ ມັນຍັງບໍ່ຮອດຢູ່ ກິນເຂົ້າເດີຊັນເດີ ມານະ ມານະ ອາບນ້ຳເດີ ເຈົ້າຊູນະ ອາບແລ້ວ ຍັງບໍ່ທັນອາບນ້ຳຕາເວັນພຸ້ນ ຊິນອນໄວຢູ່ມື້ນີ້ຫາ ເຈົ້າບໍ່ກິນ ຂ້ອຍປ່ຽນບ່ອນນອນ ຂ້ອຍນອນ ນອນແລ້ວຂ້ອຍນະ ບໍ່ໄປຫາເຈົ້າ ມາຫາຂ້ອຍ ໄກ່ ໄກ່ ເຫັນອີ່ຫຍັງແລ່ນມາບອກ ເຫັນໄກ່ ເຫັນທາງນີ້ບໍ່ເຫັນ ໄກ່ ລາວ ເຫັນໄກ່ແລ່ນມາບອກ ເຫັນຫຍັງອີກເດ້ ມັນປະນັງບໍ່ພໍ ເຫັນອີກແລ້ວ ຮອດຕົວນີ້ ເບຍກໍລາວຊື້ມາເຕັມຕູ້ ຕົວເອງກິນບໍ່ໄດ້ເຮົາ ໂອ້ ກໍບໍ່ໄດ້ຊ້ອນດອກເບຍ ຍັງວ່າ ໄປກິນ ກິນຂອງ ມື້ດຽວຂອງເມົາ ກໍບໍ່ຊິເພິ່ນ ເຈົ້າຄືບໍ່ກິນດອກ ຄັນໃຫ້ກິນອີ່ຫຼີກໍປະມານສີ່ປ໋ອງໄປຜູ້ດຽວຫັ້ນ ຄັນມັນຮອດສີ່ ບໍ່ຊັ້ນກໍສາມ ເມົາແລ້ວແຫຼະ. ຄັນອີ່ຫຼີບໍ່ເມືອ ໃຄແນ່ວ່າອີ່ຫຼີນອນຕື່ນມາຍັງວ່າພາກັນກົ້ນຂ້າຊ່ອຍກັນເນາະ ມັນແຮງເນາະ ມັນແຮງເດ້ອີ່ຫຼີ ບໍ່ໄຫວ ຄົນຂ້າ ແຮງຜູ້ຊາຍ ຂ້ອຍຈົນໄຂ່ແຕກ ເບິ່ງກັນ ຂ້ອຍວ່າ ຂ້ອຍຈົນໄຂ່ແຕກຍັງວ່າ ກົ້ນຂ້າ ຂ້ອຍກໍໄດ້ເຄິ່ງເຫງົາໜຶ່ງ ເບິ່ງເຈົ້າຂອງ ເປັນຫຍັງກໍເບິ່ງເຈົ້າຂອງ ເພິ່ນແຮງ ເພິ່ນຫຍັບ ອຶກອັກ ອຶກອັກ ໄດ້ກໍບໍ່ເອົາ ເປັນຫຍັງ ບໍ່ແລ ເສຍດາຍເນາະ ເຂົາຊິດຸດ ເຂົາຊິຖົມຖິ້ມລະລ້ານະ ເຮົາກໍເສຍດາຍ ເອົາໄປປັນພີ່ປັນນ້ອງເນາະ ແຕ່ວ່າເຈົ້າຂອງໝໍມັນກົວນະເດ້ ກົວລາຄາຂາຍຢູ່ ກົວຂາຍ ເສຍເວລາຫຼາຍຢ່າງ ແຕ່ວ່າຊິກົນເອົາສ່ຳໃດສ່ຳໜຶ່ງລະ ພໍປະກໍປະນະ ເຈົ້າກໍຕ້ອງຮູ້ນະ ແມ່ນ ເຂົາເວົ້າມັນມີມົດແດງ ເຂົາເວົ້າມັນກໍບໍ່ເປັນ ຊິໄດ້ຫຍັງກັນດອກ ມື້ອື່ນນີ້ນະ ຂ້ອຍຊິເກັບ ເກັບ ເກັບໃສ່ກະສອບມັດມ້ຽນຂາຍ ກໍປະໄວ້ ຜູ້ໃດກາຍມາກໍຍຸບໆ ບັດເຮົານີ້ນະ ຄັນຢາກໄດ້ ໄປອັນ ນັບສອງສາມບາດກໍເບິດດອກ ມັນຍັງບໍ່ໄດ້ຫຼາຍ ມັນແໜ້ນໂພດ ຂ້ອຍກໍຍັງວ່າເຈັບຫຼັງເບິດ ເອົານະ ຂ້ອຍກໍເປັນໝາກກະຫຼັງບໍ່ວ່າຂ້ອຍຄືເຈັບ ສຸຂະພາບບໍ່ໃຫ້ເລີຍ ໂອ້ຍ ເຮີ້ຍ ລາວຈ້າງ ຄັນຊິເວົ້າແລ້ວກະ ລາວຫາໃຫ້ງັດ ວ່າຊັ້ນຊະ ບໍ່ໄດ້ຫຍັງລ້າເນາະ ບໍ່ໄດ້ງັດລ້າ ວ່າຊັ້ນຊະ ເພິ່ນໃຫ້ເງິນ ວ່າຊັ້ນຊະ ເຮົາກໍຄ່ອຍເຮັດເນາະ ແລ້ວມື້ອື່ນບໍ່ຊິໃຫ້ນະ ຈົບງານ ອີອ້ນກັບອີນາງຈົບງານ ຄືຊິບໍ່ໄດ້ຈົບງ່າຍ ຢ່າງນອກໃນພຸ້ນ ເຮັດໄດ້ຊະ ບໍ່ໄດ້ກໍບໍ່ເອົາ ເຮັດໄດ້ ເຮົາກໍເຮັດນີ້ ບາງທີຂ້ອຍເມື່ອຍ ຂ້ອຍກໍນັ່ງຊິເຊົາເມື່ອຍຊະກ່ອນໄດ໋ ມັນ ຜູ້ສັ່ງນະມັນສັ່ງໄດ້ ແຕ່ວ່າຜູ້ເຮົາເຮັດນີ້ເຮົາເມື່ອຍແມ່ນບໍ່? ແຕ່ວ່າເຮົາບໍ່ແມ່ນຄົນອື່ນແມ່ນບໍ່? ຄົນກັນເອງຫັ້ນນະ ເຮົາເຮັດວຽກເຮົາເມື່ອຍເຮົາກໍເຊົາ ເພາະວ່າເຮົາບໍ່ໄດ້ເວົ້າເອົາເດ້ ແລ້ວແຕ່ເອື້ອຍຊິຄິດເຫັນເນາະ. ຖາມເລື່ອງດີລາວກໍດີ ເອື້ອຍນົກນະ. ປາກລາວໂພ ແນວນັ້ນ ປາກໂພແນວນັ້ນ. ບາງຄົນບໍ່ຮູ້ນິໄສລະຊາລາວ ແຕ່ຄືເຮົານີ້ຮູ້ນິໄສລະເຮົາບໍ່ຊາ. ຂີ້ປານະກະແຊບໆ ສາວນາງເອີຍ ຂ້ອຍຊິເອົາມາຈ້ຳ ບໍ່ໄດ້ຈ້ຳ ຂ້ອຍຊິກວາດໃສ່ ໃຜລະກວາດນະ ຂ້ອຍນີ້ແຫຼະອອກ ມັນຄືໄໝ້ຊັ້ນລະວະ ໄໝ້ນີ້ຊິໄດ້ ມັນເປັນນ້ຳໝໍ້ໄຟຟ້ານີ້ ມັນເປັນນ້ຳ ໝໍ້ ໝໍ້ມັນດຳຊື່ໆ ມັກ ອໍ ໃສ່ນັ້ນເດ້ ດັງໄຟ ອໍ ຄ່ອຍໆຫັ້ນນະ ໃສ່ຖົງຢາງໄວ້ ບັດເຮົາເມືອ ເຮົາເອົາເມືອກິນ ອອກຂີ້ປາ ຂ້ອຍລົງມາລະບອກວ່າ ຈີ່ບັກເຜັດເດີ ຂ້ອຍດັງໄຟເອົາໂລດ ຂ້ອຍບໍ່ກົວເລີຍຊັ້ນນະ ໄປຫາລູກ ຍັງບໍ່ໄດ້ໄປ ໄດ້ວຽກມັນບໍ່ແລ້ວ ຈັກປີແລ້ວກໍພຸ້ນນະ 9 ປີແລ້ວເດ້ 9 ປີແລ້ວ ຈະໄດ້ກິນແຮງແລ້ວເດ້ ບໍ່ສະບາຍ ກໍແລະວຽກມັນວ່າງໆ ພຸ້ນແຫຼະ ເພິ່ນຊິແລ່ນໄປຫາລູກຫາເຕົ້າ. ເອົາໄປແລ້ວພີ່ນ້ອງ ຄລິບນີ້ກໍໄດ້ລາກ່ອນເດີ ພໍ້ ກັນ ໂຊເລກັນເລື່ອງອື່ນແລ້ວເບິດ ໂຊເລເລື່ອງອະນົກ ພີ່ນ້ອງເອີຍ ເວົ້າພື້ນລາວ ເຂົ້າໄປເບິ່ງເດີອະນົກ ເຂົ້າໄປເບິ່ງເດີ ອະນົກ ເຊອະນົກແມ່ນບໍ່?